ກໍໄດ້ຂົນຂອງລົງແລ້ວພີ່ນ້ອງເນາະ ມາຮອດແລ້ວພີ່ນ້ອງເອີຍ. ກໍໄດ້ຄົບທຸກຢ່າງ ໝົດໄປ 12 ລ້ານພີ່ນ້ອງເອີຍ. ມາຮອດເຮືອນນີ້ ມາແຕ່ ນີ້ພີ່ນ້ອງເອີຍເນາະ. ເອົາຄືນ ເອົາເທົ່ານີ້ລະ ຂົນເຄື່ອງຈາກລົດຢູ່ນີ້ ເທົ່ານີ້ລະ ເທົ່ານີ້ລະ ຂົນເຄື່ອງຢູ່. ຢາກຄຸຍກັບຜູ້ສາວພີ່ນ້ອງ ຜູ້ສາວໂທມາຫາ. ຄ່ອຍດຶງເດ້. ແມ່ນຫຍັງລະ? ອໍ ພວກກຸນແຈ. ພຸ້ນເດ້ພີ່ນ້ອງ. ເຮົາຍົກໄດ້ບໍ່ຜູ້ດຽວນະ? ໜັກຢູ່ບໍ່? ຄິດວ່າບໍ່ໜັກດອກ. ໄດ້ຄົບທຸກຢ່າງແຫຼະພີ່ນ້ອງເອີຍ 10 ປາຍລ້ານ. ໂອ້ ແຕ່ລະຢ່າງລາຄາບໍ່ຄົງທີ່. ໄດ້ຂອງຄົບເປັນທີ່ຮຽບຮ້ອຍ ທາງອ້າຍປື້ເພິ່ນກໍເລີຍຈົນຫິວເຂົ້າຫິວນ້ຳພີ່ນ້ອງເອີຍ. ປາດ ປາໄປ 10 ປາຍລ້ານພີ່ນ້ອງເອີຍ. ຂອງສ່ຳນີ້ຊື່ໆເດີພີ່ນ້ອງເອີຍ ບໍ່ໄດ້ສ່ຳນີ້ແລ້ວເນາະ. ລອງເບິ່ງວ່າເຮົາຊິອັນນັ້ນຈັ່ງໃດເນາະ ອ້າຍປື້ເນາະ. ໂດຍ ບັດນີ້ວາງແຜນວ່າຊິຮື້ເລີຍບໍ່ບາດນີ້? ຄິດວ່າແນວໃດ? ໄດ້ຂອງມາແລ້ວ ບໍ່ ແບບວ່າເທື່ອໜ້ານະ ແບບວ່າຊິລົງມືເຮັດແລ້ວຊິຮື້ເລີຍບໍ່? ກະຈັກມື້ໃດເນາະ ກະຄ່ອຍອັນນັ້ນໄປກ່ອນ. ໂດຍ ຮື້ໄປກະຕ້ອງໃຊ້ເວລາເພື່ອຊິເກັບກວດຫຍັງກະວັນສອງວັນພຸ້ນແຫຼະເນາະ. ໂດຍ ຍັງຊິແລ້ວ ລາວກໍໄດ້ພີ່ນ້ອງເອີຍ ເຮັດຄົນດຽວລາວ. ພໍເຮັດໄປແລ້ວ ເຮົາໄດ້ຂອງມາແລ້ວ ຄ່ອຍເຮັດໄປ. ຄ່ອຍມ້າງ ຄ່ອຍມ້າງ ຄ່ອຍຮື້. ບັດນີ້ຂອງພວກນີ້ຊິປະໃສບັດ? ຊິເອົາຂຶ້ນປະໃສກ່ອນບັດນີ້? ອັນນີ້ ຄືປະຢູ່ເທິງກ່ອນ. ປະຢູ່ນີ້ກ່ອນເນາະ ເພາະວ່າເຮົາຊິປະຕະລຸ່ມຕະລ່າງກໍຢ້ານມັນເສຍ ເຖິງເຮົາບໍ່ຢູ່ເດ້. ເຮົາຕ້ອງຂຶ້ນປະເທິງເຮືອນແລ້ວ ແລ້ວເຮົາຍັງມ້າງຕົວຫັ້ນແລ້ວ ຍັງເອົາລົງມາ ເກາະຫ້ອຍໄວ້. ແມ່ນໆ ເກາະຫ້ອຍໄວ້ ຢ່າງຊັ້ນຈັ່ງຊີ້ ຕົວໃດເຮົາມີເຮົາກໍປ່ຽນໃຫ້ໂລດ. ໂດຍ ສິ່ງຕົວໃດເຮົາຍັງບໍ່ມີ ເຮົາກໍຍັງບໍ່ອັນນັ້ນພີ່ນ້ອງເອີຍ. ນີ້ແຫຼະ ໂອ້ ມາຜ່ານກີ້ນີ້ ເຂົາຫຼິ້ນສົງການແຊວໆເສຍ. ໃຜຫົດນ້ຳບໍ່ໄດ້ ຍົກມືໃສ່ ເຂົາເຫັນອັນນັ້ນແລ້ວ ເຂົາກໍບໍ່ຫົດລະບາດ. ຂ້ອຍເຂົາບໍ່ເຫັນໜ້າຂ້ອຍ ເຂົາບໍ່ກ້າຫົດຂ້ອຍລະວະ. ນີ້ກໍເຫັນອັນນີ້ເດ້ ຍົກມືໃສ່ ເຂົາເຫັນນີ້ເຂົາບໍ່ຫົດ. ແມ່ນແຫຼະ ເຜື່ອມັນປຽກມັນຫຍັງເນາະ. ບາງຢ່າງມັນກໍປຽກບໍ່ໄດ້ເດ້ ແມ່ນວ່າໄຟຊັອດ ເຈົ້າກໍຊິເສຍຄ່າໄຟເພີ່ມອີກເດ້ບາດ. ເພາະວ່າໂຕນີ້ກໍໃຊ້ໄຟ ໂຕນັ້ນກໍໃຊ້ໄຟ. ອັນນັ້ນເທົ່າໃດນະ ລົມມັນຫະ ມັນໃຊ້ໄດ້ເທົ່າໃດນະ? ລາຄາເກືອບ 5000 ນະພີ່ນ້ອງ. ຈັກໂລນະ? ໄດ້ 9 ໂລ 9 10 ໂລ 10 ໂລ. ນີ້ແຫຼະ ເຕົ້າລົມນ້ອຍ. ໂອ້ ເພື່ອຊິໄດ້ຊື້ອັນໜຶ່ງນີ້ກໍບໍ່ໄດ້ທຳມະດາເດ້ເນາະ ຫາເງິນເປັນປີຍັງບໍ່ໄດ້ເດ້ເນາະ ເປັນເນາະ. ນີ້ຍັງວ່າເພິ່ນຊ່ອຍພີ່ນ້ອງເອີຍ. ນີ້ແຫຼະຜູ້ໃຫຍ່ຊ່ອຍ ອ້າຍປື້ຄືວ່າແຫຼະ ເພິ່ນເຫັນດີນີ້ ຄືວ່າອ້າຍປື້ຢາກເປັນຊ່າງ ກໍກໍ່ເລີ່ມຕົ້ນເນາະ ອ້າຍປື້ເນາະ. ໂດຍ ເລີ່ມຕົ້ນກໍຖູໆໄຖໆນີ້ແຫຼະ. ໂດຍ ເງິນກໍພໍດີໝົດພໍດີພີ່ນ້ອງເອີຍ ເຫຼືອບໍ່ກີ່ພັນ ຈົນເກືອບບໍ່ພໍພີ່ນ້ອງເອີຍ. ເງິນ 10 ປາຍລ້ານ 12 ລ້ານກໍບໍ່ພໍພີ່ນ້ອງ. ນີ້ແຫຼະ ທາງອ້າຍຕື້ກໍໄດ້. ເຖົ້າແມ່ລາວໄປໃສເລີຍ? ດີໃຈແລ້ວເນາະເພິ່ນເນາະ. ໄດ້ຊ່ຳນີ້ດີໃຈແລ້ວ. ດີໃຈແລ້ວ ໄດ້ ໂອ້ຍ ຖ້າບໍ່ດີໃຈນີ້ເອົາມືໄດ້ຂ້ອຍ. ຊື້ຫຼາຍຊ່ຳນີ້ຍັງບໍ່ດີໃຈນີ້ ບໍ່ໄດ້ເດ້. ໄດ້ຊ່ຳນີ້ກໍຄ່ອຍດືບໄປເນາະເພິ່ນເນາະ. ແນວໃດກໍຫາໄປ ເຮົາມີຊ່ຳໃດເຮົາກໍໄປຊື້ມາອີກເນາະ. ໂດຍ ຊື້ມາແບບວ່າໃຫ້ມັນມີໃນຮ້ານເຮົາ ເວົ້າຈັ່ງຊັ້ນເສຍ. ເຮົາໄດ້ເປັນໄດ້ໄປສັ່ງອັນນັ້ນ ມັນໄດ້ເງິນໄປຊື້ມາຕື່ມ. ເຖິງເຮົາມີເງິນມີຫຍັງ ເຮົາໄປຫາພໍໄດ້ ເຮົາກໍໄປຊື້ເອົາເນາະ. ໂດຍ ເຂົ້າຮ້ານເຮົາເອງເດ້. ໂດຍ ເລັກໆນ້ອຍໆກໍຊື້ມາ ໄປຊື້ເອົາ ໂຕໃດເຮົາພໍໄດ້ຫັ້ນນະ ພໍຊື້ໄດ້. ໂດຍ ໃຄກວ່າແບບວ່າເຮົາບໍ່ອັນນັ້ນ ເຮົາບໍ່ມີຫຍັງເລີຍ. ອັນນີ້ເຮົາມີເຄື່ອງໄມ້ເຄື່ອງມືກໍຄົບໝົດເລີຍເດ້. ພວກກຸນຈອກກຸນແຈ ເຫຼັກເຊື່ອມເຂົາກໍແຖມໃຫ້ຫຼາຍອັນຢູ່ເດ້ເນາະ. ເຮົາກໍເຊື່ອມແຕ່ສິ່ງທີ່ວ່າມັນຈຳເປັນ ຄືວ່າແຫຼະ. ບໍ່ຈຳເປັນກໍຫ້ວຍ ໄປເຊື່ອມແຈັດໆໆໄປເລື້ອຍໆ ມັນກໍໝົດແລ້ວ. ເຂົາກໍແຖມໃຫ້ກໍຫຼາຍຢ່າງ ຊື້ລວດເຊື່ອມຫັ້ນແຫຼະ ເຂົາແຖມໃຫ້ເນາະ. ທີ່ເຫຼືອເຮົາກໍຊື້ໄປໝົດ. ແນວອັນນັ້ນເພິ່ນແຖມໃຫ້ສອງອັນບໍ? ແນວເຕົ້າລົມ ອັນສູງ ອັນໂຕລຸ້ນເປົ່າ. ລຸ້ນເປົ່າກັນ ເປົ່າຝຸ່ນເປົ່າຫຍັງ ສອງອັນ. ໂຕນີ້ເນາະ ເປົ່າຝຸ່ນວ່າໂຕນີ້ ເປົ່າ ເວລາເຮົາແປງລົດມັນກາມ ເຮົາເປົ່າ. ເຮົາຊື້ເພິ່ນກໍຕ້ອງແຖມເນາະ. ຖ້າບໍ່ແຖມມັນກໍບໍ່ໄດ້ ຄືວ່ານີ້. ເພິ່ນກໍໄດ້ແບບນີ້ນະ ປຶ ເພິ່ນກໍດີໃຈແລ້ວພີ່ນ້ອງເອີຍ ໄດ້ສິ່ງທີ່ເຈົ້າຂອງຢາກໄດ້ເນາະ. ໂດຍ ຖ້າເຮົາມີເງິນມີຄຳ ເຮົາກໍຄ່ອຍຕໍ່ເຕີມເອົາເນາະ. ຄ່ອຍໄປ ເພິ່ນລົງທຶນໃຫ້ຊ່ຳນີ້ແຫຼະເດ້. ດີໃຈແລ້ວ ຊ່ຳນີ້ກໍ ດີໃຈ ຂ້ອຍກໍຍັງດີໃຈນຳເຈົ້າເດ້. ດີໃຈແລ້ວຊ່ຳນີ້ກໍ ຊ່ຳນີ້ກໍດີໃຈແລ້ວ. ເພິ່ນໃຫ້ເຮົາຊ່ຳນີ້ ຈັກເພິ່ນເປັນຜູ້ໃດເນາະ ເພິ່ນຍັງໃຫ້ຊ່ຳນີ້. ໂດຍ ໃຜບໍ່ດີໃຈຂອງເພິ່ນໃຫ້. ດີໃຈ. ເພິ່ນຍື່ນມືຍື່ນໄມ້ມາໃຫ້ກໍ ໂອ້ ຖືວ່າບຸນເຮົາຍັງຫຼາຍຢູ່ເດ້. ຍັງຫຼາຍ. ເພິ່ນຊ່ວຍໄປແລ້ວ ຈົນແບບວ່າເປີດຮ້ານໄດ້ຫັ້ນນະ ເພິ່ນຊ່ວຍຈົນເປີດຮ້ານໄດ້. ແຕ່ວ່າເຖິງມັນຊິບໍ່ໄດ້ທຸກຢ່າງ ບໍ່ໄດ້ແບບຮ້ານໃຫຍ່ໆ ປົກກະຕິທຸກຢ່າງ ກະຄ່ອຍດື່ມເອົາເນາະ ຄ່ອຍໄປ. ແຕ່ວ່າອັນນີ້ເຮົາກໍປ່ຽນໄດ້ ອັນນັ້ນໄດ້ໝົດເລີຍ. ລືມເອົາຢ່າງໜຶ່ງ ເງິນມັນເບິດກ່ອນ. ລືມນີ້ຫຍັງລະ? ລືມດອກວາວ. ເຮົາມີເຮົາກໍຄ່ອຍໄປຊື້ເອົາເນາະ. ມັນກໍຈຳເປັນບໍ່? ມັນກໍຈຳເປັນທຸກຢ່າງຫັ້ນນະ. ວິດຕົວໜຶ່ງກໍເອົາຕົວໜຶ່ງ ກໍຍັງຕົວໜຶ່ງຫັ້ນແຫຼະ. ຄືວ່າແຫຼະ ເຮົາເປີດອັນໃໝ່ ເຮົາມັນບໍ່ຮູ້ທຸກຢ່າງເດ້ບາດນີ້. ຈົນແບບວ່າ ເຮົາຮູ້ຈັກວ່າຕົວນັ້ນເສຍ ຕົວນີ້ເສຍ ເຮົາກໍຍັງປ່ຽນເອົາ ຄ່ອຍໄປອັນນັ້ນເອົາ ພີ່ນ້ອງເອີຍ ຄ່ອຍໝູນວຽນເອົານັ້ນແຫຼະ. ເສຍມັນທຸກລາຍການ ເຮົາກໍຍັງບໍ່ຈັກມັນຊິເຫດການມັນເປັນແບບໃດເນາະ ລົດແຕ່ລະຄັນກໍໄດ້ ມັນກໍບໍ່ຮູ້. ເຮົາປ່ຽນຢາງໄດ້ ເຈາະຢາງໄດ້ນີ້ກໍ ໂອ້ຍ ກໍໂອເຄເຕີບໜຶ່ງ. ປ່ຽນນ້ຳມັນເຄື່ອງ ນ້ຳມັນເຄື່ອງເຮົາກໍປ່ຽນໄດ້ທຸກຢ່າງແລ້ວພີ່ນ້ອງ. ເພື່ອຊິໃຊ້ໝົດນີ້ກໍໄດ້ເງິນໝູນວຽນມາອີກເດ້. ແມ່ນ ໄດ້ແລ້ວ. ກໍສ່ຳຊິໝູນວຽນເອົາ ຕົວໃດມັນບໍ່ທ່ວງບໍ່ທັນ ມັນບໍ່ມີ ເຮົາກໍໄປຊື້ໃຫ້ເຂົາກ່ອນເນາະ. ຄັນວ່າເຮົາມີເງິນ ເຮົາກໍມາອັນນັ້ນ ຄິດເອົານຳເພິ່ນວ່າເຮົາໄປຊື້ເທົ່ານັ້ນ ຄິດຄ່ານ້ຳມັນລົດຫັ້ນແຫຼະ ຄ່າຕັດໄປຫັ້ນແຫຼະ ເພື່ອວ່າມັນຊິອັນນັ້ນ ມັນກໍຕ້ອງເສຍເວລາແດ່ໜ້ອຍໜຶ່ງຫັ້ນແຫຼະເນາະ. ໃຫ້ມັນໄດ້ທຸກຢ່າງກໍຄືວ່າແຫຼະ ຈົນບໍ່ໄດ້ກິນຮອດເຂົ້າມື້ນີ້. ອີ່ມແລ້ວບໍ່ມື້ນີ້ນະ? ອີ່ມແລ້ວ ໄດ້ແລ້ວ ໄດ້ແລ້ວເນາະ. ໄດ້ແລ້ວ ອີ່ມແລ້ວ ບໍ່ຍອມກິນເຂົ້າອີກແລ້ວ ບໍ່ຢາກເຂົ້າແລ້ວ. ຂ້ອຍໂທມາເຊົ້ານີ້ ຄິດວ່າຂ້ອຍໂທມາຫຼິ້ນນຳບໍ່ ຫຼືວ່າແນວໃດ? ເອົາວ່າໂທມາຖາມຊື່ໆວ່າ ບໍ່ໄດ້ວ່າ ໂອ້ຍ ວ່າຊິຊື້ເຄື່ອງໄວ້ວ່າ ໂອ້ຍ ວ່າບໍ່ໄດ້ກິນຮອດເຂົ້າ. ອໍ ອອກໄປເລີຍ ໄປເລີຍ. ອໍ ຍ້ອນວ່າຢາກໄດ້ ເຮົາຕື່ນເຕັ້ນເນາະ. ໂດຍ. ບັດໄດ້ມາກໍລາວກໍດີໃຈນຳລາວ ພີ່ນ້ອງເອີຍ. ຄືວ່າຫັ້ນແຫຼະ ຊີວິດລາວກໍ ຄັນລາວເຮັດໄດ້ໝົດນີ້ກໍ ຊີວິດກໍຊິເລີ່ມປ່ຽນເນາະ ເລີ່ມພລິກໄປ ແຕ່ມັນກໍຄ່ອຍໄປຫັ້ນແຫຼະ. ຕອນນີ້ເຮົາກະຊິໃຫ້ມັນຄືຮ້ານໃຫຍ່ເຂົາ ມັນກໍບໍ່ຄືແລ້ວເນາະ. ມັນກະຄ່ອຍດືບໄປ ຄືບົ້ງຫັ້ນແຫຼະ ກໍດືບໄປເທື່ອລະໜ້ອຍກະໜ້ອຍ ມັນກະໄດ້. ຊ່ຳນີ້ກະ ຊ່ຳຊິເຈາະຊິອັນນັ້ນກະໄດ້ແລ້ວ ແຕ່ຊິໃຫ້ຈອດນີ້ບໍ່ຈອດເດ້ ຕ້ອງປ່ຽນເດ້. ໂດຍ. ມັນຍັງງ່າຍ ຄຸມື້ນີ້ເຂົາຕ້ອງປ່ຽນແລ້ວເດ້ ປຸບປັບປ່ຽນ ປ່ຽນເອົາແລ້ວ. ຈອດແລ້ວ ຈອດບໍ່ໄດ້ ເພາະວ່າ ຫ້ວຍ ໄປຈອດມັນເສຍເວລາເຮົາບັດນີ້. ໂດຍ. ແມ່ນຢູ່ວ່າມັນຈອດ ມັນຈອດໄດ້ຢູ່ ແຕ່ມັນກໍຕ້ອງເສຍເວລາໜ້ອຍໜຶ່ງ. ຄັນວ່າເຮົາມີທຶນມີຫຍັງຕໍ່ໄປອີກ ເຮົາກໍຢາກເຮັດຈອດເອົາກໍໄດ້ບາດນີ້ນະ. ມັນ ຄຸມື້ນີ້ມັນມີຈອດລະ ມັນຢາກຍາກເນາະ ຍາກລະ ມັນຈອດ ມັນກາວມັນບໍ່ຕິດ ຈອດແປັບດຽວມັນກໍງ່າໄດ້ ມັນຮ້ອນ ມັນ ຖືກຮ້ອນມັນກໍເປື່ອຍ. ມັນເປື່ອຍ ມັນຫົດ. ສ່ວນຄຸມື້ນີ້ມີແຕ່ວ່າ ອັນນັ້ນລະປ່ຽນໂລດ ປ່ຽນ ໃສ່ເຮົາກໍ ໂອ້ຍ ຫຼາຍເສັ້ນຢູ່ເດ້ເນາະ ຫຼາຍແລ້ວ ຕົວນັ້ນລະດຶງນຳ. ເອົາຕົວນັ້ນດຶງ ເອົາໃສ່ນັ້ນແຫຼະດຶງເອົາ ດຶງໝູນເອົາ ໃກ້ຊິໝົດເຮົາກໍແລ່ນໄປຊື້ເອົາ ພໍໄດ້ຊື້ ພໍໄດ້ອັນນັ້ນເອົາ. ແຂວເຟືອງແຂວພຽງໄວ້ສະຕອກສະເຕີເຮົາກໍຊື້ແຫຼະເນາະ ກໍພໍໄດ້ປ່ຽນຢູ່. ສະເຕີນີ້ເຮົາຊື້ກໍແພງຢູ່ເດ້ເນາະ. ແພງ. ໂອ້ຍ ເຮົາກໍຕ້ອງຄິດໃຫ້ມັນໄດ້ຄ່າແຮງນຳເດ້ ຄິດແຕ່ສະເຕີໜ້ອຍຫຼຸບເດ້. ເຮົາຊື້ມາກໍແພງ ເພື່ອເຮົາຊິອັນນັ້ນ. ນີ້ແຫຼະພີ່ນ້ອງ ທາງຊ່າງປືບເພິ່ນກະດີໃຈພີ່ນ້ອງ ຈົນບໍ່ກິນຮອດເຂົ້າ ໄດ້ເຄື່ອງໄດ້ຂອງມາເປັນທີ່ຮຽບຮ້ອຍ ສິ່ງທີ່ເຈົ້າຂອງຢາກໄດ້ ຄວາມຕັ້ງໃຈເນາະ ຄວາມຝັນ ໂດຍ ຄວາມຝັນເຮົາຢາກເປັນຊ່າງ ກໍໄດ້ເປັນສົມໃຈແລ້ວບັດນີ້ ກໍຕ້ອງຕັ້ງໃຈເອົາຫັ້ນແຫຼະ ຕັ້ງໃຈເຮັດສູ້ຕໍ່ໄປ ເພື່ອ ຕ້ອງຕັ້ງໃຈສູ້ ເພື່ອໃຫ້ມັນຜ່ານຈຸດໆນີ້ໄປໄດ້ເນາະ. ນີ້ແຫຼະພີ່ນ້ອງ ນີ້ແຫຼະພີ່ນ້ອງເອີຍເນາະ ທາງຊ່າງເພິ່ນກະໄດ້ເຄື່ອງໄດ້ຂອງເປັນຂອງຕົວເອງ ກໍດີໃຈນຳເພິ່ນນັ້ນແຫຼະພີ່ນ້ອງ ທີ່ເພິ່ນກະໄດ້ແນວທີ່ວ່າເພິ່ນຢາກໄດ້ແຫຼະ ເປັນຊ່າງຍັງບໍ່ເຕັມຮ້ອຍ ຊ່າງເຄິ່ງໜຶ່ງເນາະ. ຄັນວ່າເຮົາມີຄົບທຸກຢ່າງ ມັນຍັງຊິເຕັມຮ້ອຍເດ້ ອັນນີ້ກໍໄດ້ເຄິ່ງໜຶ່ງ ຊ່າງເຄິ່ງໜຶ່ງ ແຕ່ວ່າກໍປ່ຽນໄດ້ ເຮັດໄດ້ເນາະ. ເຫັນວ່າເຄິ່ງໜຶ່ງກໍໄດ້ ບໍ່ແມ່ນດອກວ່າເຄິ່ງແລ້ວເຮັດຫຍັງບໍ່ໄດ້ ມັນບໍ່ແມ່ນເດ້ ມັນເຮັດໄດ້ໝົດທຸກຢ່າງພີ່ນ້ອງເອີຍ ມັນປ່ຽນໄດ້ໝົດທຸກຢ່າງນັ້ນແຫຼະ. ມັນກໍຄ່ອຍຖູຄ່ອຍໄຖ ກຸນແຈເຮົານີ້ກະຄົບພີ່ນ້ອງເອີຍ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຂຶ້ນໄປ ສາມຢ່າງເດ້ເນາະ ກຸນແຈເຮົາຊື້ເນາະ. ຢ່າງມັນ ໜຶ່ງ ສອງ ສາມ ຂຶ້ນໄປ ມັນກະໄດ້ຮັບຂອງຊິ້ນໂຕເລີຍ ອ້າຍປຶ ສຸດໆເລີຍຕອນນີ້ພີ່ນ້ອງເອີຍ. ຂອງຊິ້ນໂຕຂອງລາວກໍນີ້ແຫຼະພີ່ນ້ອງເອີຍ ໄດ້ຮັບຊິ້ນໃຫຍ່ຊິ້ນໂຕ. ຝັນຢູ່ບໍ່ຄືນນີ້ວ່າຊິໄດ້ນີ້? ຮະ? ບໍ່ໄດ້ຝັນເລີຍຄືນນີ້ ບໍ່ໄດ້ຝັນເລີຍ ມາແຕ່ດິນນຳໝູ່. ນອນ ຫິວນອນ ມິດເລີຍ. ຢ້ານວ່າຝັນວ່າ ໂອ້ ມື້ນີ້ຊິມີຄົນເອົາມາຂອງມາໃຫ້. ຈົ່ມຢູ່ມື້ວານນີ້ ຈົ່ມແນວໃດນະ? ຈົ່ມວ່າ ໂອ້ຍ ວ່າ ມາຊ່ອຍນັ້ນເດ້ ຄືມິດສະໝອຍຢູ່ວ່າ. ມື້ວານນີ້ພາໄດ້ຈົ່ມວານ ຈົ່ມຄິດຮອດຢູ່ເນາະ. ໂດຍ ຄືວ່າແຫຼະ ຂ້ອຍກໍຍາກວຽກແດ່ ຮອດ ໂອ້ຍ ຊິໜ້ອຍເພິ່ນກໍໂອນມາໃຫ້ແລ້ວ. ກໍໄດ້ດັ່ງໃຈ ມາແລ້ວ ມາຕື່ນມາຕອນເຊົ້າ ມາໂທແຂງມາ ວ່າລົງໄປຊື້ເຄື່ອງແດ່ວ່າ ອ້າວ ວ່າ ໄປຫຳ ວ່າ ເຊີວ່າ ເອົາໄປ. ແມ່ນໆໆ ນີ້ແຫຼະ ດວງເຮົາມາຈັກໜ້ອຍມັນກະ ຫຍັງຄືກັນ ມັນກໍດີຂຶ້ນເອງຫັ້ນແຫຼະ ເພາະວ່າເຮົາກໍບໍ່ຮູ້ເດ້ເນາະ ໂຊກຊະຕາໃຜຊິຈັກ. ຄືເຂົາຊື້ເລກກັນແລ້ວ ເອົ້າ ບັດຊື້ ບັດມັນຊິຖືກ ມັນບໍ່ໄດ້ຍາກ ຊື້ຕົວດຽວມັນກໍຖືກ ຖືກ ຊື້ ຊື້ພັນດຽວກໍຖືກຊ້ຳ. ໂອ້ຍ ຄັນດວງບໍ່ມານີ້ ຊື້ເປັນເທົ່າໃດກໍມັນບໍ່ໃກ້ຈັກໂຕເດ້. ແມ່ນຢູ່ ເລກມັນອອກຄູ່ດຽວ ເຈົ້າບໍ່ໄດ້ຈັກມັນອອກ ບັດມັນຊິຖືກນະ ຊື້ຖິ້ມຊື້ຂວ້າງຊື່ ກໍຄືວ່າແມ່ນອີ່ຫຼີ ຄັນເຮົາຕັ້ງໃຈໃສ່ກັບມັນນີ້ຫວ່າ ບໍ່ໄດ້ໃກ້ຈັກດີ້ ແມ່ນແລ້ວຫວາ? ໂດຍ. ເຈົ້າກໍເຄີຍຊື້ຢູ່ບໍ່? ເຄີຍຊື້ຢູ່ເລກອະ. ແຕ່ກໍບໍ່ໄດ້ຊື້ບ່ອຍແລ້ວຫວາ? ຊື້ກໍບາງເທື່ອກໍຊື້ ມື້ອັນເລກຄວາຍອອກນີ້ຊື້. ຖືກບໍ່? ຊື້ 1000 ກີບ. ເອີ ພໍໄດ້ຖູໄດ້ໄຖເນາະ. ໂດຍ. ຝັນບໍ່ ຫຼືຊື້ຖືກ? ບໍ່ໄດ້ຝັນແລ້ວ. ເຮັດແນວໃດຈັ່ງຊື້ຖືກ? ໃຫ້ໄປຊື້. ມັກ ມັກ. ເອີ ມັກແລ້ວກໍເລີຍຊື້ເນາະ. ຊື້. ມັນກໍເລີຍຖືກ. ຄັນເຮົາຕັ້ງໃຈກັບມັນກໍຄືວ່ານັ້ນແຫຼະ. ນີ້ແຫຼະພີ່ນ້ອງເອີຍເນາະ ມາເຄື່ອງຊື້ຂອງໄວ້ແລ້ວເນາະ ອ້າຍປຶເອົາຂຶ້ນໄວ້ໂລດແຫຼະ ເຈົ້າກໍຕຽມເອົາຂຶ້ນໄວ້ໂລດແລ້ວ ຕົວໃດມັນອັນນັ້ນກໍເອົາຂຶ້ນໄວ້ໂລດ. ມັນຢາກສະດວກສະບາຍຕົວເອງ ເພື່ອເຮົາຊິໄດ້ອັນນັ້ນເຮັດອີກກະຫຼາຍມື້ຢູ່ດອກ. ໂດຍ. ຄິດວ່າຄັນບໍ່ໄດ້ເປີດນີ້ກະຫຼັງສົງການເນາະ. ໂດຍ. ຊິໄດ້ເປີດໄດ໋. ຊິໄດ້ເປີດ ບໍ່ມີແລ້ວ. ເອີ ປານນັ້ນຂ້ອຍຊິເຂົ້າມາເບິ່ງ. ໂດຍ. ບໍ່ແມ່ນຫຍັງດອກ ເຂົ້າມາຖ່າຍໃຫ້ອັບເດດໃຫ້ເພິ່ນເບິ່ງ. ໂດຍ. ເພິ່ນກໍຢາກເຫັນເນາະວ່າເຈົ້າແນວໃດຫັ້ນນາ ພໍເປີດ ເພາະວ່າມັນກະສົງການຢູ່ ຕອນນີ້ມັນກະບຸນມັນກະຍາກເນາະ. ໂດຍ. ມັນຫຼາຍສິ່ງຫຼາຍຢ່າງ ເພື່ອເຮົາຊິເຮັດຫຍັງແລ້ວ ຄືວ່ານັ້ນແຫຼະ ນັ້ນແຫຼະ ຄ່ອຍໄປຄ່ອຍມານັ້ນແຫຼະ ບໍ່ໄດ້ດອກ ບໍ່ໄດ້ຄຸມດອກວ່າແນວນີ້ ແນວນີ້ ແນວນີ້. ໂດຍ. ແລ້ວແຕ່ເຈົ້າວ່າງ ເຈົ້າສະດວກເຈົ້າກໍເປີດເອົາ. ໂດຍ. ເພາະມັນເປັນຂອງເຈົ້າແລ້ວເດ້. ແຕ່ວ່າກະແນວໃດກໍຕ້ອງເປີດແຫຼະ ຊື້ມາປານນີ້ແຫຼະເນາະ. ເອົາ ເປີດແລ້ວ. ເປີດບໍ່ໄດ້ ມັນຊື້ມາແລ້ວເດ້. ມັນຊື້ມາແລ້ວບໍ່ເປີດ ຫ້ວຍ ມັນກໍບໍ່ໄຫວ. ເອີ. ເພາະວ່າມັນກໍ ຊ່ວງນີ້ມັນກໍຕິດບຸນຕິດງານຫຼາຍເນາະ. ໂດຍ. ແບບວ່າມັນນີ້ແຫຼະ ບຸນປະເພນີບ້ານເຮົາ ຄືວ່າສົງການສົງຫຍັງນີ້ແຫຼະພີ່ນ້ອງເອີຍ ມັນກໍຕາມບຸນປີໃໝ່ລາວນັ້ນແຫຼະ. ແລະທາງອ້າຍປຶກໍດີໃຈ ເອົາ ຂອບມຸກຂອບໃຈເພິ່ນກໍໄດ້ຊັ້ນ. ບໍ່ເປັນປານໃດແລ້ວ. ຂອບໃຈແມ່ໃຈດີເພິ່ນເນາະ ທີ່ເພິ່ນຊື້ເຄື່ອງຊື້ຂອງໃຫ້ຫັ້ນແຫຼະ. ສາທຸ ແມ່ໃຫຍ່ໃຈດີເອີຍ ໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ລ່ຳໃຫ້ລວຍ. ເວົ້າກໍບໍ່ເປັນແຫຼະ. ເພິ່ນຊື້ຂອງມາໃຫ້ລູກວັນນີ້ເນາະ. ເອົາມາໃຫ້ລູກໃຫ້ເຕົ້ານີ້ແຫຼະ. ໄດ້ເປີດຮ້ານຊອມເນາະ. ຮ້ານຊອມນີ້ແຫຼະ. ພໍໄດ້ຕໍ່ມືຕໍ່ຕີນແລ້ວ. ໄດ້ດັ່ງໃຈປາດຖະໜາແລ້ວເນາະ. ໂດຍ. ຊ່ຳນີ້ກໍດີໃຈຫຼາຍເລີຍເນາະ. ດີໃຈແລ້ວຊ່ຳນີ້ກໍ ໄດ້ເປີດຮ້ານເປັນຂອງຕົວເອງສູ່ ເອົາ ອ້າຍປຶເອີຍ. ໂດຍ. ເອີ ອັນໃດບໍ່ມີຫຍັງດອກ. ກໍຂອບໃຈທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ ທີ່ເພິ່ນຊ່ອຍທາງອ້າຍປຶມື້ນີ້ ກໍຖືວ່າເພິ່ນກໍຢາກໃຫ້ອ້າຍປຶມີທຸລະກິດເປັນຂອງຕົວເອງ. ໂດຍ. ແລ້ວກໍຢາກ ເຖິງວ່າມັນຊິຊ່ຳນີ້ເນາະ ຖືວ່າມັນກໍຫຼາຍຊ່ຳເຈົ້າເນາະ. ໂດຍ. ແຕ່ວ່າຄົນອື່ນມອງຊິວ່າຮ້ານນ້ອຍໆກໍຊ່າງມັນ ມັນກໍຫຼາຍສຳລັບເຮົາເນາະ. ໂດຍ. ເຮົາຄ່ອຍເຮັດຄ່ອຍສ້າງໄປ. ຄ່ອຍເຮັດຄ່ອຍສ້າງຄ່ອຍໄປ. ນີ້ຊິຄ່ອຍໄປ. ຄ່ອຍໃຫຍ່. ຄ່ອຍໃຫຍ່ໄປ. ຄ່ອຍໃຫຍ່ໄປ. ບໍ່ແມ່ນຊິວ່າຢາກໄດ້ໃຫຍ່ບາດດຽວແລ້ວມັນກະ ມັນກະບໍ່ມີ. ເອີ ມັນກະບໍ່ມີ ມັນກະມີຊ່ຳເຮົາ ເຮົາກໍດືບໄປ. ເອີ ຄືບົ້ງກໍດືບ ກໍດືບໄປນີ້ແຫຼະ. ເອີ ມືໄປເທື່ອລະກ້າວມັນກໍຍັງຮອດ. ເອີ ເຫັນບໍ່ ກະຕ່າຍກັບເຕົ່າ ຕອນສຸດທ້າຍມີແຕ່ວ່າເຕົ່າໄປຊ້າ ມັນກໍ ກະຕ່າຍນອນເສີຍ. ຫ້ວຍ ຕອນສຸດທ້າຍເຕົ່າຮອດກ່ອນ ເຫັນໄດ້ຊະ. ເອີ ກໍມີເດ້ ມັນກໍບໍ່ແນ່ບໍ່ນອນເດ້. ນີ້ແຫຼະພີ່ນ້ອງເນາະ ທາງອ້າຍປຶກໍຂອບໃຈລາວຫຼາຍໆເນາະ. ສະບາຍດີອ້າຍປຶ ໄປ ນີ້ແຫຼະພີ່ນ້ອງເອີຍເນາະ ລາວກໍຊິໄດ້ແກ້ຕົງນີ້. ໂອ້ ທາງແມ່ຕູ້ຢູ່ນີ້ ສະບາຍດີເດີແມ່ຕູ້. ສະບາຍດີລູກເອີຍ. ໂດຍ ແນວໃດລູກຊາຍໄດ້ເຄື່ອງສ້ອມນະ ດີໃຈນຳລູກຢູ່ບໍ່? ໂອ້ຍ ໝົດເທົ່ານັ້ນ ດີໃຈນຳລູກໝົດເທົ່ານັ້ນ. ດຽວນີ້ເຮົາ ໂອ້ຍ ເຖິງ ເພິ່ນ ແມ່ນເນາະ. ເຮົາກະເອົາແຕ່ນ້ອຍໄປຫາໃຫຍ່ເນາະແມ່ເນາະ. ໂອ້ຍ ຈະຖືກແລ້ວລູກ. ເຮົາໄດ້ຊ່ຳນີ້ເຮົາກໍ ໂອ້ ກໍດີໃຈນຳ ໃຜທຸກຍາກປາກໝອງ ເພິ່ນຊ່ວຍເພິ່ນຊູໃຫ້ ສາທຸ ໃຫ້ເພິ່ນຢູ່ດີມີແຮງ ເບິ່ງລູກເບິ່ງເຕົ້າ. ແມ່ນແລ້ວ ນີ້ເພິ່ນກໍຊ່ອຍເຮົາ 10 ປາຍລ້ານແລ້ວເດ້. ສາທຸ ເຮົາຊື້ ໃຫ້ເພິ່ນຢູ່ດີມີແຮງ ໃຫ້ໄດ້ເງິນໄດ້ຄຳ ໃຫ້ເບິ່ງລູກເບິ່ງເຕົ້າ. ແມ່ນ ຕໍ່ຕີນຕໍ່ມື ຕອນນີ້ຕໍ່ໄປລູກເອີຍ. ເພິ່ນຊ່ອຍເຮົາຕໍ່ຕີນຕໍ່ມືເນາະ ຊ່ຳນີ້ກໍຖືວ່າ ສຳລັບເຮົາກໍ ໂອ້ ເງິນ 10 ປາຍລ້ານນີ້ມັນກໍບໍ່ໜ້ອຍເດ້ເນາະ ແມ່ຕູ້. ຊິຫາໄດ້ຈັກມື້ ເຈົ້າວ່າເຈົ້າຊິຫາໄດ້ຈັກເດືອນ? ໝົດປີກໍບໍ່ຮອດ ອັນ 10 ລ້ານນະ 10 ປາຍລ້ານນີ້ເນາະ 10 ປາຍລ້ານນະ ຈັກປີ ແມ່ນີ້ໄດ໋ ມື້ໜຶ່ງ 500 ກີບກໍຍັງບໍ່ເຫັນລູກເອີຍ. ສາທຸ ໃຫ້ເພິ່ນຢູ່ດີມີແຮງ ຕອນນີ້ຕໍ່ໄປ. ແມ່ນ ໃຫ້ເບິ່ງໃຫ້ແຍງ ຊຸດໂຊຊີວັງ. ແມ່ນ ຂອບໃຈຫຼາຍໆເດີ. ໂດຍ ຢູ່ດີມີແຮງເດີ. ນີ້ແຫຼະ ທາງແມ່ຕູ້ເພິ່ນກໍແກ້ງິ້ວເນາະ ວັນນີ້ກໍໄດ້ ງິ້ວກໍໄປເອົາງິ້ວ ເຂົ້າບໍ່ ຫຼືວ່າ ເພິ່ນໃຫ້ບໍ່? ເພິ່ນໃຫ້ໄປເອົາ ແລ້ວໄປເອົາ ໄປແກ້ໄວ້ເນາະ ພໍໄດ້ວ່າເຮົາມີ ເຮົາກໍຊື້ມາຍັດເສື້ອຍັດແພໄວ້ ເປັນຂອງໂຕເຮົາເອງ ຫຼືວ່າເພິ່ນໃຫ້ແກະໃຫ້ບໍ່ ຫຼືວ່າແນວໃດ? ບໍ່ ເພິ່ນໃຫ້ໄປເອົາ. ໄປຫາໃຫ້ເອົາແລ້ວເຮົາກໍມາແກະເອົາ ເອົາມາແກະເອົາ. ໄດ້ເງິນໄດ້ຄຳເນາະ ແລ້ວໄປຊື້ເສື້ອມາໃສ່. ມາໃສ່ມາເຮັດນອນເນາະ. ນີ້ແຫຼະພີ່ນ້ອງເອີຍ ທາງແມ່ຕູ້ເພິ່ນກໍດຸໝັ່ນຂະຫຍັນ ຄືວ່າຫັ້ນແຫຼະ ເພິ່ນກໍຢາກໄດ້ຢາກມີ ເຫັນລູກຊາຍໄດ້ແບບນີ້ເພິ່ນກໍ ໂອ້ຍ ດີໃຈ. ເຂີນເລີຍ. ແມ່ນແຫຼະ ຄ່ອຍໄປເລື້ອຍໆ ຄືບົ້ງນີ້ແຫຼະເນາະແມ່ເນາະ. ມັນກໍກະດືໄປ ໃຜຊິໃຫຍ່ແລ້ວ ຍັງຊິເຮັດເປັນທຸກຢ່າງແລ້ວເນາະ ມັນຊິໄດ້ທຸກຢ່າງ ໄດ້ບາດດຽວມັນບໍ່ໄດ້. ມັນກະຊ່ຳນີ້ ຄ່ອຍມີໄປ ຄ່ອຍມີໄປເທື່ອລະເລັກເທື່ອລະໜ້ອຍນັ້ນແຫຼ້ວ. ເຮົາ ເພິ່ນຊື້ໃຫ້ຊ່ຳນີ້ກໍ ໂອ້ ຖືວ່າບຸນເຮົາຫຼາຍເດ້ແມ່ເອີຍ ເຮົາຍັງໄດ້ ຄັນມືໂລດແຫຼະ. ຖ້າບຸນວາສະໜາບໍ່ນຳສົ່ງ ເຮົາກໍບໍ່ເຫັນບໍ່ໄດ້ ຄືວ່ານັ້ນແຫຼະ ຫຍັງຄືກັນ. ໃຜຊິແນມເຮົາເຫັນເນາະ ໃຜຊິຍູ້ມືຊ່ອຍເຮົາແບບອັນນັ້ນເນາະ ເຮົາບໍ່ຮູ້ຈັກເພິ່ນ ບໍ່ມີເດ້. ສາທຸ ຍັງວ່າ ໃຫ້ຢູ່ດີມີແຮງ ຊຸດໂຊຊີວັງເລີຍບາດນີ້. ແມ່ນ ຄັນລູກຊາຍຊິເຮັດແນວນີ້ ແມ່ບໍ່ວ່າຫຍັງເດ້ເນາະ. ບໍ່ຈົ່ມບໍ່ເວົ້າ. ເພິ່ນເຮັດຂອງເພິ່ນເນາະ ໃຫ້ເພິ່ນອັນນັ້ນ ແມ່ກໍບໍ່ໄດ້ເວົ້າ. ຕາມທີ່ລູກເຮັດເນາະ ລູກໄດ້ເຮົາກໍໄດ້ນຳເນາະ ແມ່ເນາະ. ຫຍັງຄືກັນນັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ບ່ອນເພິ່ນຊິຮື້ຊິແປງກໍພຸ້ນແລ້ວ ຖ້າເບິ່ງຫຼັງສົງການພຸ້ນແຫຼະເນາະແມ່ເນາະ ເພື່ອຊິອັນນັ້ນກະ ດຽວລູກກໍຊິມາຖ່າຍໃຫ້ເພິ່ນເບິ່ງອີກທີໜຶ່ງຫັ້ນນະ ເພາະວ່າເພິ່ນກໍຢາກເຫັນວ່າລາວຕັ້ງຮ້ານບ່ອນໃດບ່ອນໃດຫັ້ນນະ ເພິ່ນກໍຢາກເບິ່ງຊື່ໆນີ້ແຫຼະວ່າ ບ່ອນນີ້ແຫຼະລູກເອີຍ ບ່ອນອື່ນນະມັນບໍ່ມີດິນມີດອນ. ໂດຍ ນີ້ແຫຼະ ເພິ່ນຊິເຮັດແນວໃດຕໍ່ກະຖ້າເບິ່ງເພິ່ນແລ້ວພຸ້ນແຫຼະ ກະຕາມໃຈເພິ່ນນະນະ ແຕ່ວ່າ ເປັນຫຍັງກໍພະດານບາດ ພະດານກັບເຈົ້າເບິ່ງເອົາຊາດເຮັດພະດານ. ເອົາແບບນັ້ນໄປກ່ອນນັ້ນແຫຼະ ເລັກໆນ້ອຍໆກ່ອນ ເຮົາມີເງິນມີຄຳຄ່ອຍວ່າມາອີກທີໜຶ່ງ. ຄືວ່າແຫຼະ ເພິ່ນໃຫ້ເຮົາມາຊ່ຳນີ້ກະ ມີມືມີຕີນແລ້ວ ມັນຊິຄ່ອຍໄດ້ຄ່ອຍມີໄປ ແມ່ນ ລູກເອີຍ ເພິ່ນຊ່ອຍເພິ່ນຊູ. ລາວກະເຮັດແຕ່ເຫິງແລ້ວບໍ່ ສ້ອມລົດແຕ່ກີ້ກະໄດ້ ແຕ່ນ້ອຍໆ. ແຕ່ອາຍຸ 11 12 ປີ. ລາວກໍຄ່ອຍສ້ອມໄປເນາະ ແຕ່ເຮົາບໍ່ມີທຶນ. ເຮົາບໍ່ມີທຶນລົງ. ບໍ່ມີທຶນລົງ. ບໍ່ແມ່ນໄດ໋ ມັນຈະຫາສ້ອມນີ້ນະ ແຕ່ອາຍຸ 11 12 ປີພຸ້ນໄດ໋. ແຕ່ກະໄປຮັບຈ້າງລະສ້ອມລົດນີ້ມັນກະເງິນຖືກເນາະ ມັນກະຢາກຍາກ. ເຮົາກະຄືວ່າແຫຼະ ໄປໂຕໜຶ່ງກໍຜິດໂຕໜຶ່ງ ບໍ່ແມ່ນວ່າລາວບໍ່ຢາກເຮັດ ແຕ່ວ່າມັນກະ ບໍ່ມີ ມັນບໍ່ມີນັ້ນແຫຼະພີ່ນ້ອງເອີຍ. ເຮົາໄປເພິ່ນກໍຈ້າງເຮົາຖືກ ແທ້ຈິງເຮົາກໍເຮັດເປັນທຸກຢ່າງ ບັດເຮົາເອົາເປັນລາຍເດືອນມັນກະຖືກຫັ້ນນະ ແບບວ່າມັນບໍ່ສົມກັບແຮງເຮົາເຮັດ. ໂອ້ ໄປສ້ອມໃນຮ້ານເຂົານີ້ກໍ ຫ້ວຍ ຖ້າມັນບໍ່ສົມດຸນກັນມັນກະເຮັດຍາກຫັ້ນແຫຼ້ວ. ແມ່ນຢູ່ວ່າເຮົາເລືອກບໍ່ໄດ້ ເຮົາກໍຈຳເປັນຕ້ອງເລືອກ ເຮົາກໍ ເພິ່ນຈ້າງໃນບ້ານເຮົາກໍເຮັດໄປ. ແມ່ນີ້ ໂອ້ຍ ມີແຮງຂະໜາດເລີຍ. ທີ່ລູກໄດ້ເນາະ ມີແຮງ ເປັນຂອງຕົວເອງ ຄືວ່າແຫຼະ ຫຍັງກໍຢ່າ ເພິ່ນຊ່ອຍຊູຊ່ຳນີ້ກໍຖືວ່າ ສາທຸ ຍົກມືສາທຸໃສ່ຫົວແຫຼະເນາະແມ່ເນາະ. ຖືວ່າໃຜຊິມາຍື່ນມືໃສ່ຄົນໃນບ້ານໃນຫ້ວຍ ໄປຫານີ້ບໍ່ໄດ້ມີເດ້. ໂອ້ຍ ຢ່າແມ່. ຄົນໃນບ້ານເຈົ້າເນາະ. ໄດ້ກໍຊ່ຳເພິ່ນໃຫ້ໄດ້ຫັ້ນແຫຼະເນາະ. ເພິ່ນເຈົ້າມານຳໂຕຊ້ຳລູກເອີຍ. ເຮົາບໍ່ມີແຮງອັນນັ້ນແຫຼະເນາະແມ່ເນາະ. ຢ່າມັນສູ້ເອົາຫັ້ນແຫຼະແມ່ເອີຍ. ໂອ້ຍ ນີ້ແຫຼະ ເຮົາໄດ້ມືໄດ້ຕີນແລ້ວເຮົາກໍສູ້ໄປ. ຄ່ອຍເຮັດໄປ ໃຫ້ລາວຄ່ອຍເຮັດ ຄ່ອຍອັນນັ້ນໄປ. ເຮົາໄດ້ຊ່ຳໃດເຮົາກໍໝູນວຽນເອົາ. ເທື່ອເລັກເທື່ອນ້ອຍ ມັນກໍອາດຊິ ແມ່ນ ໂອ້ຍ ອັນນັ້ນໄປ. ດີໃຈຂະໜາດ. ດີໃຈແທນລູກເນາະ ທີ່ວ່າລູກໄດ້. ກັບໝົດເຮືອນອາໄສມັນຜູ້ດຽວອັນນີ້. ກໍສົມລາວຢາກໄດ້ແຫຼະ ຄວາມຝັນຂອງລາວ ກໍຄິດຢາກໄດ້ ມັນກໍໄດ້ຢ່າງລາວປາດຖະໜາຫັ້ນນະແມ່. ໃຫ້ຢູ່ດີມາແຮງຕໍ່ໄປ. ເພິ່ນໄດ້ຢ່າງປາດຖະໜາ ເພິ່ນກໍໂອເຄແລ້ວ. ຄວາມຝັນເພິ່ນຊິເປັນຈິງຫຼືບໍ່ເປັນຈິງ ມັນກໍຢູ່ທີ່ເພິ່ນນັ້ນແລ້ວເນາະ ບາດນີ້. ຢູ່ທີ່ເພິ່ນເຮັດແລ້ວ. ໂອ້ຍ ໄດ້ຄວາມປະຄວາມພໍ. ເພິ່ນຊິຄ່ອຍເຮັດໄປ ມັນກໍຊິລຸ້ງຊິເຮືອງເອງເນາະ. ຄັນເຮົາເຮັດດີ ມັນກໍໄດ້ດີຄືວ່າແຫຼະ. ຫຍັງຄືກັນເຮົາ. ມື້ກີ້ນີ້ກໍເຂົາມາຖາມນີ້ ມາຊອມລົດ ມາຖາມແລ້ວກີ້ນີ້. ມາຖາມມັນກໍຍັງບໍ່ມີເນາະ. ມັນຫາມານີ້ ໃຈເຢັນໆ ເຂົາບອກເຂົາກ່ອນ. ປານນັ້ນເຮົາເຮັດແລ້ວເຮົາກໍ ສາທຸ ເອີຍ ໃຫ້ຢູ່ດີມີແຮງທັງລູກທັງເຕົ້າ. ເຈົ້າ ທັງ ເຈົ້າ ພໍ່ທັງແມ່. ນີ້ແຫຼະ ກວ່າຊິຫາເງິນໄດ້ຊື້ແຕ່ລະຢ່າງນີ້ກໍ ໂອ້ຍ ຍາກ ຍາກເດ້. ຂ້ອຍແຕ່ລະມື້ແຕ່ລະວັນ ແຕ່ລະມື້ຄ່າລົດເທົ່າໃດ? ໂອ້ ໄປແລ່ນໄປຫັ້ນໄປນີ້ ແພງຄືວ່າແຫຼະ ທຸກຢ່າງມັນກໍແພງເນາະແມ່ເນາະ. ເອົາຄົນນ້ຳມັນກໍຂຶ້ນລະຄືຄູ່ມື້ນີ້ນະ. ຂ້ອຍຍັງຄິດຢູ່ເດ້ ໂອ້ຍ ປີນີ້ຈະເຮັດນາຢູ່ບໍ່ ນ້ຳມັນແພງແທ້. ແພງເທົ່າໃດນ້ຳມັນ? ແພງບັດຫາຍາກໄດ໋ບັດນີ້ ເຂົາບໍ່ເຕີມໃສ່ກະຕຸກໃຫ້ບັດນີ້. ສົມມຸດວ່າເຮົາໄປໄຖນາໝົດກາງໄຮ່ນານີ້ ຫ້ວຍ ຊິແລ່ນມາຊື້ ເພິ່ນບັດຕ້ອງໃສ່ລົດ ເງິນມັນບໍ່ໄດ້. ໝົດເດ້ ມຶງຊິກິນບໍ່ ປາລູກເອີຍ. ໄປຜ່າປາຢູ່ໃສນະ? ບ້ານປາໄຫຼ. ອໍ ໄປບຸນຜ່າປາ. ຜ່າປາ ຜ່າປາ. ໂອ້ ໄປກວນປາ. ອໍ ໂອ້ ໄປກວນປາ. ໄປລ້າງປາພຸ້ນ. ໄດ້ຫຼາຍບໍ່ແມ່ຕູ້? ໄດ້ປາຫົກໂຕວ່າ. ອໍ ພໍໄດ້ປີ້ງ ພໍໄດ້ແຈ່ວເນາະ. ພໍໄດ້ກິນ. ນີ້ ໄດ້ກະດຸງກະດັງຫາກິນ. ໂດຍ ຢືມເງິນເຂົາຕະພຶດຕະພືລູກເອີຍ ດຽວນີ້ຫະ. ນີ້ແຫຼະ ດຽວກະມັນອັນນັ້ນໄປ ບໍ່ໄດ້ກິນ. ແມ່ນນັ້ນແລ້ວ ໄປ ບໍ່ໄປບໍ່ເຮັດກະບໍ່ໄດ້ກິນ. ສູ້ໆໄປແມ່ຕູ້ເອີຍ. ຄ່ອຍໄປຄ່ອຍມາ. ສາທຸລູກເອີຍ. ຄ່ອຍສູ້ແມ່. ຢູ່ດີມີແຮງລູກເອີຍ ແຕ່ນີ້ຕໍ່ໄປ. ໂດຍ ໂດຍ ຂອບໃຈຄືກັນແມ່ເອີຍ. ເຈົ້າກໍຍັງແຕ່ແມ່ ພໍ່ກໍບໍ່ເຫັນ. ອັນນີ້ກໍຍັງແມ່ ພໍ່ກໍບໍ່ເຫັນ ລູກກໍ ໂອເຄ ດຽວເຮົາຖ່າຍໃນນີ້ໃຫ້ເພິ່ນເບິ່ງກັນໜ້ອຍໜຶ່ງ. ຊິຖ່າຍນີ້ແຫຼະພີ່ນ້ອງເອີຍເນາະ ບ່ອນເພິ່ນຊິເຮັດ ບ່ອນສ້ອມລົດສ້ອມລາງເພິ່ນ ພີ່ນ້ອງເອີຍ. ກໍຈຸດໆນີ້ແຫຼະ ທີ່ວ່າເພິ່ນຊິມາເຮັດ ກະພຸ້ນແຫຼະ ຖ້າວິດສົງການວິດຫຍັງພຸ້ນແຫຼະ ເພິ່ນຍັງຊິໄດ້ມາເຮັດຕໍ່ ຫຼືວ່າມາຕໍ່ເຕີມຕໍ່ ກະຄອຍເບິ່ງນຳກັນຄລິບຕໍ່ໄປພີ່ນ້ອງເນາະ. ທາງເຮືອນຊ່າງປືເພິ່ນກະ ເພິ່ນກະໄດ້ຄົບທຸກສິ່ງທຸກຢ່າງທີ່ວ່າເພິ່ນຕ້ອງການແລ້ວພີ່ນ້ອງເອີຍເນາະ. ກະຖືວ່າເພິ່ນກະໄດ້ຢ່າງທີ່ເພິ່ນຝັນໄວ້ພີ່ນ້ອງເອີຍ. ກະຄ່ອຍໄປຄ່ອຍມາຫາແຫຼະ ກະໃຫ້ເພິ່ນສູ້ຕໍ່ໄປ ເຮົາກໍເປັນກຳລັງໃຈໃຫ້ເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ກໍຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນທີ່ຊ່ວຍຍື່ນມື ແລ້ວກໍເມດຕາສົງສານເພິ່ນນັ້ນແຫຼະພີ່ນ້ອງເນາະ. ທຳຄວາມຝັນເພິ່ນເປັນຈິງ ທີ່ເພິ່ນຕ້ອງການວ່າຢາກເປັນຊ່າງສ້ອມລົດ ເພິ່ນກໍໄດ້ຕາມຄວາມຝັນເພິ່ນແລ້ວ ກໍຖືວ່າດີໃຈນຳເພິ່ນຫຼາຍພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກະ ຖ້າວ່າຜິດພາດປະການໃດ ບ່າວຈ້ອຍກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ກະຖ້າເບິ່ງທີ່ວ່າເພິ່ນລົງມືເຮັດບາດນີ້ ພີ່ນ້ອງເອີຍເນາະ ກະຊິມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງອີກຕໍ່ໄປ ພີ່ນ້ອງເນາະ ວ່າຮ້ານສ້ອມເພິ່ນຊິເປັນຈັ່ງໃດ ກະມາລຸ້ນນຳກັນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ. ຄລິບນີ້ກະບ່າວຈ້ອຍຂໍຈົບຄລິບລົງພຽງເທົ່ານີ້ເດີ. ສະຫວັດດີ ແລະ ສະບາຍດີ ສະບາຍດີໝົດ.